ຂໍກ່າວຄຳທັກທາຍສະບາຍດີເນາະ FC ທັງຫຼາຍເນາະ ຢູ່ກັບຊ່ອງແຊມ Channel ຄືເກົ່າເນາະ. ມື້ນີ້ໄປເຫັນຕົວຊຸດລູກເລື່ອນຕົວເກົ່າ ກໍເລີຍຫຍິບເອົາມາເຮັດຄລິບເນາະ. ບໍ່ໄດ້ເຮັດຄລິບມາ 2 ເດືອນປາຍແລ້ວເນາະ. ເປັນຈັ່ງໃດເນາະ FC ທັງຫຼາຍ ຢູ່ແຕ່ລະເຂດແຕ່ລະພາກ ເປັນຈັ່ງໃດເນາະ ການຫາຢູ່ຫາກິນ. ຕອນນີ້ກໍຊ່ວງເດືອນ 7 ເນາະ ໝາກກໍໃກ້ຈະສຸກແລ້ວເດ້ເນາະ. ໝາກອັນຕົ້ນອີ່ຫຍັງເຂົາເອີ້ນນີ້ ມັນສຸກມາແດງໆດຳໆຫັ້ນນະ. ກໍບໍ່ໄດ້ເຮັດຄລິບມາດົນເນາະ. ຄລິບນີ້ຈະມາເບິ່ງນະ ຊຸດລູກເລື່ອນຕົວເກົ່າເນາະ ຕົວທີ່ແລກໆເນາະ ທີ່ເຮັດເນາະ ບໍ່ໄດ້ມີຕອນຍັງບໍ່ໄດ້ຊື້ເຄື່ອງກຶ່ງຫັ້ນນະ. ອັນນີ້ກໍເປື້ອນ ບໍ່ໄດ້ອະນາໄມ ຖິ້ມປະດົນເນາະ. ຕົວຕອນນັ້ນເຮັດໂຕຖອດປອກເນາະ ໂຕທຳອິດ ໂຕແບບເນາະ. ກໍກຽມອຸປະກອນໄວ້ຢູ່ເນາະ ພວກແກນໂຊກທັງຫຼາຍເນາະ ສະປຣິງ ນີ້ສະປຣິງກໍສະສົມມາ ບໍ່ແມ່ນສະສົມດອກ ຊື້ປະໄວ້ເນາະ ອາດຈະວ່າສະສົມກໍໄດ້ຢູ່ເນາະ. ຕົວນີ້ນີ້ ຕອນສະໄໝນັ້ນນີ້ຫຼິ້ນອັດລົມເນາະ ເອົາມາເຮັດສະປຣິງຄ້ອນ. ຕົວນີ້ໜ້າຈະເປັນ 9 ມິນ ເອົາໄວ້ໃສ່ກັບຈຸດເຂັມແທງລູກແມັກເນາະ ໃຊ້ງານດີ. ຕົວນີ້ໜ້າຈະ ຈື່ບໍ່ໄດ້ແລ້ວ ໜ້າຈະຈັກມິນຫຸ. ຕົວນີ້ນີ້ 4 ມິນ. ຕອນນັ້ນນີ້ມີໂປຣເຈັກເຮັດອັນນ່າ .22 ກໍເລີຍສັ່ງມາ ບໍ່ໄດ້ເຮັດຊ້ຳ ແຕ່ວ່າ FC ທ່ານໃດເນາະ ຢາກໃຫ້ເຮັດຄລິບກ່ຽວກັບແບບໃດເນາະ ກໍຄອມເມັນໃຕ້ຄລິບເລີຍເນາະ. ກໍຈະພາມາເບິ່ງເນາະ ຕອນນັ້ນນີ້ ໂອ້ ເຮັດເອົາແທ້ເອົາວ່າເດ້ເນາະ ຕອນນັ້ນກໍສຶກສາເອົາແທ້ເອົາວ່າ. ຕອນນັ້ນນີ້ເຮັດແບບບໍ່ຮູ້ອິດບໍ່ຮູ້ເມື່ອຍເລີຍ ເພາະຄວາມມັກຂອງຄົນເຮົາເດ້ເນາະ. ວ່າ ໂອ້ ຕອນບໍ່ໄດ້ເຮັດຄລິບ 2 ເດືອນປາຍນີ້ ເຈີບັນຫາໜ້ອຍໜຶ່ງເນາະ ເລື່ອງກ່ຽວກັບວ່າ ເຮົາມາຮອດຊ່ວງໄລຍະໜຶ່ງແລ້ວ ມັນເໝືອນກັບວ່າຊີວິດເຈີທາງຕັນເນາະ ມັນຫົດຫູ່ມາກ ຫົດຫູ່ຫຼາຍ. ມາ ນອກເລື່ອງແລ້ວເນາະ ຈະມາເບິ່ງຕອນນັ້ນນີ້ເຮັດນີ້ ໂອ້ ບໍ່ມີອຸປະກອນເລີຍເນາະ ມີແຕ່ສະຫວ່ານກັບຫີນເຈຍອັນດຽວນີ້. ຕອນນັ້ນນີ້ເຮັດເປັນລະບົບແບບນີ້ເນາະ ລູກບິດພຸ້ນເດ້ ຕອນນັ້ນເຮັດນີ້. ເຮັດແບບລະບົບລູກບິດນີ້ ນີ້ເນາະ ເຂັມແທງ ກໍພໍແຕ່ເຫັນແຫຼະ ຈຶ່ງຫຍິບເອົາມາເຮັດຄລິບນີ້. ລະບົບລູກບິດແບບນີ້ກໍມັນເປັນສີເນາະ ດຽວແບບຈະເຮັດແບບອັນດຽວຫັ້ນນະ ມັນໜ້າຈະງ່າຍກວ່ານີ້ເນາະ. ຕົວນີ້ມັນ ທາງໃນມັນຈະມີປອກ ຕົວນີ້ກໍໜ້າຈະຫັນບໍ່ອອກແລ້ວເນາະ ຕ້ອງໃຊ້ຄີມເດ້ເນາະ ລະບົບໄກ ນີ້ ໄກແບບນີ້ເນາະ. ພໍເຮົາມາຮອດໄລຍະໜຶ່ງແລ້ວມາເບິ່ງຜົນງານຕົວເກົ່າເຮົານີ້ ມັນກໍຄືວ່າເນາະ ມັນຍັງແບບ ຖ້າຈະວ່າຄົນຈະຄອມເມັນແບບແຮງໆກັນ ກໍຄືວ່າກາກສຸດຫັ້ນນະເນາະ ເບິ່ງນີ້. ແຕ່ກໍພູມໃຈເດ້ເນາະວ່າ ໂອ້ ເຮົາກໍເຄີຍຜ່ານມາແລ້ວເດ້ເນາະ ວ່າເຮົາເຄີຍປະດິດແບບໃດແບບໃດຫັ້ນນະເນາະ. ດຽວຖ້ານັ້ນເນາະ ດຽວຈະລອງເຮັດພັດທະນາໄປເລື້ອຍໆເນາະ ແບບໃຫ້ມັນງາມກວ່າເກົ່າເນາະ. ແຕ່ນີ້ກໍຈະພະຍາຍາມລົງຄລິບເນາະ ມີເວລາວ່າງແລ້ວຈະເຮັດປະໄວ້ເນາະ ເຜື່ອໄວ້ເນາະ ວ່າ FC ທ່ານໃດຢາກເບິ່ງແບບໃດເນາະ ຢາກໃຫ້ເຮັດແບບໃດຫັ້ນນະ. ຕອນນີ້ນີ້ມັນ ແລກໆມັນງາມເນາະ ມັນຕ້ອງປາດແບບເຈີດລົງມາ ແລ້ວກໍເຮັດແບບແຫຼມໆຢູ່ນີ້ໜ້ອຍໜຶ່ງເນາະ. ນີ້ກໍຄືມັນຍັງບໍ່ຄ່ອຍເທົ່າໃດນະ. ຕອນນີ້ກໍ ຕອນນັ້ນນີ້ຈອດຕູ້ເຊື່ອມກໍບໍ່ຄ່ອຍດີເນາະ ຈອດຕິດແດ່ບໍ່ຕິດແດ່ ໂອ້ຍ. ນີ້ກໍ FC ທ່ານໃດເນາະ ທີ່ວ່າໃຈບຸນເນາະ ຢາກສະໜັບສະໜູນຊ່າງບ້ານໆຄົນນີ້ເນາະ ກໍຕິດຕໍ່ທາງຄອມເມັນມາເນາະ ແລ້ວກໍຈະຝາກບ່ອນຕິດຕໍ່ໃຫ້ເນາະວ່າ ດຽວນີ້ຍັງບໍ່ມີກ້ອງເນາະ ບໍ່ມີກ້ອງຖ່າຍນະ ຢາກໄດ້ກ້ອງໜ້ອຍໜຶ່ງເນາະ. ຕອນນີ້ກໍຈະໃສ່ຄືນໄປເດ້ເນາະ ໃສ່ຄືນໃຫ້ເບິ່ງ ມັນຈະມີນີ້ ບັດນີ້ມັນຈະລັອກເວລານັ້ນເນາະ. ນີ້ກໍບໍ່ໄດ້ເຊັກດົນແລ້ວເດ້. ນີ້ບໍ່ໄດ້ທານ້ຳມັນສະໂລມເນາະ ບໍ່ໄດ້ທາເລີຍ ພໍແຕ່ເຫັນເນາະ ພໍແຕ່ເຫັນແລ້ວກໍເລີຍເອົາມາເຮັດຄລິບໃຫ້ເບິ່ງ. ຕອນນັ້ນນີ້ ໂອ້ ເຮັດໝົດມື້ໝົດຄືນ ດຶກໆດື່ນໆກໍເຮັດ ຄວາມມັກເນາະຄົນເຮົາ. ປະມານນີ້ ກໍຝາກກົດໄລກົດແຊຄືເກົ່າເນາະ ສະໜັບສະໜູນເດັກບ້ານໆຄົນນີ້ແດ່ເນາະ ກົດໄລກົດແຊ ກົດຕິດຕາມກະດິ່ງເນາະ. ໂອເຄ ກໍຈະປະມານນີ້ແຫຼະ ງານກໍບໍ່ຄ່ອຍລະອຽດປານໃດດອກ ເພາະຕອນນັ້ນບໍ່ມີອຸປະກອນນີ້. ຂອບໃຈທຸກຄົນທີ່ເຂົ້າມາຮັບຊົມເນາະ.